ຄັນທຳນາຂໍໃຫ້ເຈົ້າລວຍທັງເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ໃຫ້ໄດ້ຫຼາຍເລີນບ້ານ ໄດ້ທານເພີ່ມຕື່ມນຳ ຂໍໃຫ້ພອນທຸກກ້ຳໃນທະວີບໂລກາ ຈົ່ງລົງມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຍູ້ອຸດົມດີສົດຊື່ນ ຍາມນອນຕື່ນຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ ສາທຸເດີ. ສັບພະເຄາະສິ່ງຮ້າຍຂະຫຍັບອອກຕັ້ງແສນວາ ສັບພະໂລຄາໄອໃຫ້ຊ່ວງເຊົາເບົາເນື້ອ ສັບພະໂລຄາໄຂ້ໃຫ້ຫຼີກໄກຕັ້ງສາມສອກ ໃຫ້ຫຍັບອອກແຕ່ມື້ນີ້ ສົມໃຈເຈົ້າປາດຖະໜານັ້ນແຫຼະ. ສາທຸ ຂອບໃຈເດີເນາະ ຂອບໃຈຫຼາຍ ໆ. ໄມ້ຍອງໄປ ຮັບພອນ ສາທຸເດີ ຂໍໃຫ້ພອນເຈົ້ານັ້ນມາບັງເກີດເປັນຄວາມຈິງ ໃຫ້ມາເລັງມາແນມລຳແຍງແລງເຊົ້າ ຄັນທຳນາໃຫ້ເຈົ້າລວຍທັງເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ໃຫ້ໄດ້ຫຼາຍເລີນບ້ານ ໄດ້ທານເພີ່ມຕື່ມນຳ ຂໍໃຫ້ພອນທຸກກ້ຳໃນທະວີບໂລກາ ຈົ່ງລົງມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຍູ້ອຸດົມດີສົດຊື່ນ ຍາມນອນຕື່ນຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ ສາທຸເດີ. ສັບພະເຄາະສິ່ງຮ້າຍຂະຫຍັບອອກຕັ້ງແສນວາ ສັບພະໂລຄາໄອໃຫ້ຊ່ວງເຊົາເບົາເນື້ອ ສັບພະໂລຄາໄຂ້ໃຫ້ໜີໄກຕັ້ງສາມສອກ ໃຫ້ຫຍັບອອກແຕ່ມື້ນີ້ ສົມໃຈເຈົ້າປາດຖະໜານັ້ນແຫຼະ ສາທຸ ເນາະ ພວກເຮົາເອີ້ນກັນ ເປັນບັນຍາກາດ ສາທຸເດີ ເຈົ້າຜູ້ມາໂມທະນາທານວັນນີ້ ຂໍໃຫ້ພອນ ຍັງບໍ່ທົ່ວຢູ່ ລໍແປັບໜຶ່ງ ແປັບໜຶ່ງ ມີທັງເລືອດ ແລະ ບໍ່ເລືອດເນາະ ກັນຢູ່ດອກ. ຄົນຫຼາຍເດີພີ່ນ້ອງເອີຍ ຫຼາຍສົມຄວນ. ເປັດໄກ່ກາໝູນັ້ນກໍຂາຍໄດ້ເທື່ອລະພັນ ຊັບສິ່ງຂອງເຄື່ອງໃຊ້ໄຫຼເຂົ້າຜູ້ສູ່ຍາມ ຄັນເຈົ້າເຮັດແນວທານບູນາບວດເລີຍກະລົ້ນຄື ໃຫ້ເຂົາລືຊາເຈົ້າວ່າມີເຂົ້າລື່ນຄົນ ໃຫ້ໄດ້ຄົນໄປຄ້າຂາຍເອົາເງິນມື້ລະຕາ ໃຫ້ເຂົາຊາວ່າເຈົ້າຂາຍເຂົ້າເທື່ອລະແສນ ສຸດສະແໜງເມືອງຟ້າ ເຖິງເວລາເຈົ້າລົດຊົວ ທັງລູກເຕົ້າ ແລະ ຄອບຄົວ ໃຫ້ໄດ້ເຫາະຂຶ້ນຟ້າເມືອໜ້າສູ່ສະຫວັນພຸ້ນລະເດີ ສາ ທຸ. ໂອ້ ເພິ່ນເວົ້າມ່ວນເນາະ. ຂໍຂອບໃຈຫຼາຍໆເດີເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ດຽວຫາຈັບກ້ອງກ່ອນ ເອົາ. ໄປນັ່ງເອົາທີ່ພຸ້ນ ດຽວຈັດໄປ. ສາທຸ ຂໍໃຫ້ພອນເຈົ້ານັ້ນມາບັງເກີດເປັນຄວາມຈິງ ໃຫ້ມາເລັງມາແນມລຳແຍງແລງເຊົ້າ ຄັນທຳນາຂໍໃຫ້ເຈົ້າລວຍທັງເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ໃຫ້ໄດ້ຫຼາຍເລີນບ້ານ ໄດ້ທານເພີ່ມຕື່ມນຳ ຂໍໃຫ້ພອນທຸກກ້ຳໃນທະວີບໂລກາ ຈົ່ງລົງມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຍູ້ອຸດົມດີສົດຊື່ນ ຍາມນອນຕື່ນຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ ສາທຸເດີ. ສັບພະເຄາະສິ່ງຮ້າຍໃຫ້ຫຍັບອອກຕັ້ງແສນວາ ສັບພະໂລຄາໄອໃຫ້ຊ່ວງເຊົາເບົາເນື້ອ ສັບພະໂລຄາໄຂ້ໃຫ້ໜີໄກຕັ້ງສາມສອກ ໃຫ້ຫຍັບອອກແຕ່ມື້ນີ້ ສົມໃຈເຈົ້າປາດຖະໜານັ້ນແຫຼະ ສາທຸ ສາທຸ ຂອບໃຈເດີເນາະ. ຍັງບໍ່ທົ່ວຢູ່ ລໍແປັບໜຶ່ງ ແປັບໜຶ່ງ ມີທັງເລືອດ ແລະ ບໍ່ເລືອດເນາະ ກັນຢູ່ດອກ. ຄົນຫຼາຍເດີພີ່ນ້ອງເອີຍ ຫຼາຍສົມຄວນ. ພາມາເບິ່ງເພິ່ນກ່ອນພີ່ນ້ອງເອີຍເນາະ. ຄົບກັນໄດ້ບໍ່ທາງນີ້ເນາະ? ຄົບຢູ່ເນາະ. ທັນຢູ່ບໍ່ເນາະ ແມ່ຄົວເຮົາຕັກອັນລາບຕັກແກງທາງນັ້ນເບິ່ງກ່ອນ ສຸບໃໝ່ອີກແລ້ວບໍ່? ທາງນັ້ນ ທາງນີ້ມັນທັນໄດ້ກິນເດ້. ເອົ້າ ຜູ້ລາງຄົນວ່າ ສຸບທີລະອັນຊາມວ່າຊັ້ນ. ອັນນີ້ທັງແກ້ວເຂີຍເພິ່ນອີກ ພີ່ນ້ອງ ລໍຍໍເຂົ້າຍໍນ້ຳເນາະ ຫຼາຍຂະໜາດ. ແມ່ຄົວອັນວ່າສຸບນຳກໍບໍ່ທັນໃດທາງນັ້ນ. ພາຍມັນ ພາຍໄດ້ກິນ ໄດ້ກິນ ພາຍບໍ່ໄດ້ກິນກໍ ແມ່ນ ຕັກອັນພາເຂົ້າຕັກບໍ່ທັນ. ນີ້ເດ້ ຫຍັບເດີລູກເດີ ຫຍັບເດີ ຫຍັບເດີ. ເອົາ ກຳລັງ ສາທຸເດີ ສາທຸເດີ ເຈົ້າພະໂມທານີ ຂໍໃຫ້ເງິນຄຳນັ້ນໄຫຼມາຄືນ້ຳທາ ກັບທັງພົງສະນັງເຂົ້າກໍໄຫຼມາຄືນ້ຳທາ ຜູ້ເງິນບາດເງິນຕາກໍໃຫ້ມັນໄຫຼຫຼັ່ງເຂົ້າເຕັມຕຶ້ງເປັນໝື່ນແສນ ເງິນແສນກໍຢ່າຈະໄດ້ຂາດບາດ ເງິນລ້ານຢ່າຂາດຖົງ. ຄັນເຈົ້າຊື້ເລກໃຫ້ເຈົ້າລວຍ ຄັນເຈົ້າແທງຫວຍໃຫ້ເຈົ້າໄດ້ ຫຼິ້ນໝາກກຸ້ງໄກ່ໃຫ້ເຈົ້າໝານເດີ ມື້ນີ້ເດີ ອຸອະມຸມະມຸນມາ ຈັດຕາໂລທຳມານະວັດທັນຕິ. ເສີມບໍ່? ເສີມ ເສີມອີກ. ອ້າວ ເບິດແລ້ວບໍ່? ມາໃສ່ເດີ. ສາທຸເດີ ເຈົ້າມາໂມທະນາທານໃນວັນນີ້ ຂໍໃຫ້ພອນເຈົ້ານັ້ນມາບັງເກີດເປັນຄວາມຈິງ ໃຫ້ມາລິງມາແນມລຳແຍງແລງເຊົ້າ ຄັນທຳນາຂໍໃຫ້ເຈົ້າລວຍທັງເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ໃຫ້ໄດ້ຫຼາຍເລີນບ້ານ ໄດ້ທານເພີ່ມຕື່ມນຳ ຂໍໃຫ້ພອນທຸກກ້ຳໃນທະວີບໂລກາ ຈົ່ງລົງມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຍູ້ອຸດົມດີສົດຊື່ນ ຍາມນອນຕື່ນຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ ສາທຸເດີ ສັບພະເຄາະສິ່ງຮ້າຍຂະຫຍັບອອກຕັ້ງແສນວາ ສັບພະໂລຄາໄອໃຫ້ຊ່ວງເຊົາເບົາເນື້ອ ສັບພະໂລຄາໄຂ້ໃຫ້ຫຼີກໄກຕັ້ງສາມສອກ ໃຫ້ຫຍັບອອກແຕ່ມື້ນີ້ ສົມໃຈເຈົ້າປາດຖະໜານັ້ນແຫຼະ. ສາທຸ ຂອບໃຈເດີເນາະ ຂອບໃຈຫຼາຍໆເນາະ. ນີ້ກໍເປັນຂັ້ນຕອນຂອງທາງພໍ່ແມ່ພີ່ນ້ອງເພິ່ນໝູ່ເນາະ ຫຼັງຈາກຮັບປະທານອາຫານຮຽບຮ້ອຍ ທາງຊາວບ້ານເພິ່ນກໍຊິພາກັນໝູ່ຜູ້ລະ 5 ຜູ້ລະ 10 ຜູ້ລະນີ້ເນາະ. ເອົາ ທັງມີສອງທາງ ມີສອງທາງເດີ ທາງນັ້ນນຳ ປ່ຽນ ປ່ຽນ. ຫຍັບຕໍ່ກັນອອກໄປກັບຜູ້ໃໝ່ຍໍໄປ. ຮັບພອນ ສາທຸເດີ ຂໍໃຫ້ພອນເຈົ້ານັ້ນມາບັງເກີດເປັນຄວາມຈິງ ໃຫ້ມາລິງມາແນມລຳແຍງແລງເຊົ້າ ຄັນທຳນາໃຫ້ເຈົ້າລວຍທັງເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ໃຫ້ໄດ້ຫຼາຍເລີນບ້ານ ໄດ້ທານເພີ່ມຕື່ມນຳ ຂໍໃຫ້ພອນທຸກກ້ຳໃນທະວີບໂລກາ ຈົ່ງລົງມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຍູ້ອຸດົມດີສົດຊື່ນ ຍາມນອນຕື່ນຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ ສາທຸເດີ ສັບພະເຄາະສິ່ງຮ້າຍຂະຫຍັບອອກຕັ້ງແສນວາ ສັບພະໂລຄາໄອໃຫ້ຊ່ວງເຊົາເບົາເນື້ອ ສັບພະໂລຄາໄຂ້ໃຫ້ໜີໄກຕັ້ງສາມສອກ ໃຫ້ຫຍັບອອກແຕ່ມື້ນີ້ ສົມໃຈເຈົ້າປາດຖະໜານັ້ນແຫຼະ ສາທຸ. ຂອບອົກຂອບໃຈຫຼາຍໆເດີ ຢູ່ດີມີແຮງ. ເປັນທາງຝ່າຍຊາຍຢ່າງດຽວເນາະ ຊ່ວງເຊົ້າ ຊ່ວງກາງເວັນ ຊ່ວງທ່ຽງນີ້ຊິເປັນຝ່າຍຍິງ. ອັນ ເປັນຫຍັງເພິ່ນຄືບໍ່ມາພ້ອມກັນ ອັນ ສິລະວັດເນາະ ຂໍຖາມແດ່. ມີປ້າລຸງເພິ່ນຫຼາຍຄົນຖາມວ່າເປັນຫຍັງຄືຜູ້ຍິງຄືບໍ່ມາພ້ອມຜູ້ຊາຍ? ມັນມາຕອນທ່ຽງ ຕອນເລີກຈາກນີ້ແລ້ວແມ່ນຜູ້ຍິງມາ ເພິ່ນແບ່ງກັນມາເນາະ ແບ່ງກັນມາ. ພາະວ່າຍາດຕິພີ່ນ້ອງ ພວກສັດທາເພິ່ນໄປແຜ່ຜາຍຢາຍກວ້າງ ເພິ່ນກໍແຜ່ທັງຍິງທັງຊາຍ. ແຕ່ວ່າມາ ເດືອນນັ້ນຖືວ່າມາສອງ ແຜ່ສອງກໍແມ່ນມາສອງ ແຜ່ສາມກໍມາສາມ ແຕ່ມັນຫາກເປັນໄລຍະ ຊ່ວງໄປຊ່ວງມັນປ່ຽນກັນມາ ປ່ຽນກັນມາເນາະ ປ່ຽນກັນມາ. ຊິມາພ້ອມກັນກໍຢ້ານບໍ່ມີຜູ້ເຝົ້າເຮືອນເຝົ້າຊານ ບໍ່ມີຜູ້ຢູ່ທັງບ້ານທັງເຮືອນ. ເພິ່ນສົງໄສ ເພິ່ນວ່າ ເອົາ ເປັນຫຍັງຄືບໍ່ມາພ້ອມຜູ້ຍິງຜູ້ຊາຍເລີຍເນາະ? ມັນແບ່ງກັນມາ ມັນຈັ່ງຊິໄດ້ຍໍທ່ວງທັນແດ່ເນາະ ຜູ້ຍໍກັນ. ສາທຸເດີ ເຈົ້າຜູ້ມາໂມທະນາທານຫັ້ນ ເປັນປັດໄຈບໍ່ໄດ້ຂາດ ຂໍກຸສົນສົ່ງໃຫ້ນຳຍູ້ຊ່ອຍຊູ ເຈົ້າລ້ຽງໝູໝານັ້ນ ງົວຄວາຍຢ່າຕາຍ ຫາເປັດໄກ່ກາໝູນັ້ນ ກໍຂາຍໄດ້ເທື່ອລະພັນ ຊັບສິ່ງຂອງເຄື່ອງໃຊ້ໄຫຼເຂົ້າຄູ່ສູ່ຍາມ. ຄັນເຈົ້າເຮັດນາທາມ ຫຼືນາຫ້ວຍ ໃຫ້ຫວັງລວຍເຂົ້າລົ້ນຄື ໃຫ້ເຂົາລືຊາເຈົ້າວ່າມີເຂົ້າລື່ນຄົນ ໃຫ້ໄດ້ຂົນໄປຄ້າຂາຍເອົາເງິນມື້ລະຕາ ໃຫ້ເຂົາຊາວ່າເຈົ້າຂາຍເຂົ້າເທື່ອລະແສນ ສຸດຊາຍແດນເມືອງຟ້າ ເຖິງເວລາເຈົ້າລົດຊົວ ທັງລູກເຕົ້າ ແລະຄອບຄົວ ໃຫ້ໄດ້ເຫາະຂຶ້ນຟ້າເມືອໜ້າສູ່ສະຫວັນພຸ້ນລະເດີ. ສາທຸ ຂອບໃຈຫຼາຍໆເດີ ຢູ່ດີມີແຮງ ຢູ່ໝັ້ນຂວັນຍືນເນາະ ໂຊກໝານລ່ຳລວຍ. ສາທຸເດີ ເຈົ້າຜູ້ມາໂມທະນານີ້ ຂໍແຕ່ນີ້ຕໍ່ໄປ ຄັນເຈົ້າປາດຖະໜາສິ່ງໃດ ຂໍໃຫ້ເຈົ້ານັ້ນໄດ້ສົມຍິ່ງໃຈປອງ ໃຫ້ເຈົ້າໄດ້ມີເງິນທອງມາກມາຍຫຼາຍລົ້ນ ສ່ວນວ່າຄວາມຈົນນັ້ນກະໜີໄກເຫີນຫ່າງ ທັງໂລຄາພະຍາດຮ້າຍກະໜີວິດຫຼີກໄກ ສ່ວນວ່າເພດສະໄບສ້ອຍ ພອຍນິນຮ້ອຍສັງ ໃຫ້ສົມນຶກໃຈຫວັງ ດັ່ງມະໂນວາດໄວ້ ໃຈເຈົ້າປາດຖະໜາ ດ້ວຍເດດກ້າຄຸນແຫ່ງພະໄຕລັດ ໃຫ້ກຳຈັດໂພຍໄພ ໃຫ້ຫ່າງໄກໄຮ້ເວັ້ນ ໄພຈະມີມາຕ້ອງ ຄຸມອົງການຕະຫຼອດຊົ່ວ ໃຫ້ເຈົ້າສຸກຢູ່ເລື້ອຍສະເໝີ ດາມດັ່ງເດີມພຸ້ນລະເດີ. ສາທຸ ເນາະ. ພາພີ່ພານ້ອງເບິ່ງບັນຍາກາດເຮືອນໝູ່ພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນວ່າຢາກເບິ່ງ ເພິ່ນບໍ່ເຄີຍເຫັນວ່າຊັ້ນ ມາບໍລິຈາກປັດໄຈໄສຍະທານໃນງານບຸນແຈກເຂົ້າ ຫາຄຸນພໍ່ມາ ພໍ່ບຸນມາຊື່ເພິ່ນພີ່ນ້ອງເອີຍ ຫຼືວ່າໃນນາມພໍ່ແຂກເນາະ ພວກເຮົາເອີ້ນກັນ. ເປັນບັນຍາກາດ ສາທຸເດີ ເຈົ້າຜູ້ມາໂມທະນາທານວັນນີ້ ຂໍໃຫ້ພອນເຈົ້ານັ້ນມາບັງເກີດເປັນຄວາມຈິງ ໃຫ້ມາລິງມາແນມລຳແຍງແລງເຊົ້າ ຄັນທຳນາໃຫ້ເຈົ້າລວຍທັງເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ໃຫ້ໄດ້ຫຼາຍເລີນບ້ານ ໄດ້ທານເພີ່ມເຕີມນຳ. ຂໍໃຫ້ພອນທຸກກ້ຳໃນທະວີບໂລກາ ຈົ່ງໂອມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຍູ້ອຸດົມດີສົດຊື່ນ ຍາມນອນຕື່ນຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ ສາທຸເດີ. ສັບພະເຄາະສິ່ງຮ້າຍກະຫຍັບອອກຕັ້ງແສນວາ ສັບພະໂລຄາໄອໃຫ້ຊ່ວງເຊົາເບົາເນື້ອ ສັບພະໂລຄາໄຂ້ໃຫ້ໜີໄກຕັ້ງສາມສອກ ໃຫ້ຫຍັບອອກແຕ່ມື້ນີ້ ສົມໃຈເຈົ້າປາດຖະໜານັ້ນແຫຼະ. ສາທຸ ໝັ້ນຂວັນຍືນເດີ ສຸຂະພາບແຂງແຮງ ສູ້ວຽກສູ້ງານ ສຸຂະພາບໃຫ້ສົມບູນ ໃຫ້ຢູ່ດີມີແຮງ ໃຫ້ເຂັ້ມແຂງຄືຍັງນ້ອຍ ຄັນໄດ້ຟັງພອນຂ້ອຍແຖມໄປໃຫ້ເຈົ້າຊື່ນ ໃຫ້ເຈົ້າຍືນຢູ່ໝັ້ນພັນເທົ່າພະວັດສາພຸ້ນລະເດີ. ສາທຸ ສາທຸເດີ ເຈົ້າຜູ້ມາໂມທະນາທານໃນວັນນີ້ ໃຫ້ເຈົ້າມີສຸກລົ້ນຄວາມສະໜຽດຢ່າມາພານ ຕະຫຼອດການແນວໃດກະຊື່ນໃຈສຸກລົ້ນ ດ້ວຍກຸສົນສັດທາເຈົ້າຊາວເຮົາສ້າງກໍ່ ຄັນຄວາມເຈັບຢ່າໄດ້ພໍ້ ຄວາມໄຂ້ຢ່າໄດ້ເຫັນ ເປັນດັ່ງຄຳຂ້ອຍເວົ້າຖະແຫຼງມາທຸກໆທ່າ ໃຫ້ມີສຸກທຸກທົ່ວໜ້າ ສັດທາເຈົ້າຢ່າເກົ້າໝອງ ຕະຫຼອດພວກພີ່ນ້ອງນ້ອຍໜຸ່ມຊຸມຫຼານ ທີ່ມາທານເງິນຕາກະດັ່ງກັນເດີເຈົ້າ ໃຫ້ມີສຸຂະພ້ອມໃນມະໂນອັນຊ່ອຍຊື່ນ ບໍ່ວ່າວັນແລະຄືນ ໃຫ້ສະໜຸກຄຶກຄື້ນ ໃຫ້ຍືນໝັ້ນໝື່ນປີພຸ້ນລະເດີ. ສາທຸ ຄ້າຂາຍເນາະ ຂາຍມົງຂາຍມັນກໍໄດ້ກຳໄລເນາະ ໄລຍະເຊົ້າ ຊ່ວງເຊົ້າ ຊ່ວງທ່ຽງ ຊ່ວງແລງເນາະ. ເພາະວ່າມັນ ອາໂລບ້ານເຮົາມັນແນວນັ້ນ. ສິລິວັດເພິ່ນອັນມາໃຫ້ພອນພີ່ນ້ອງເອີຍເນາະ ເພິ່ນໃຫ້ພອນມ່ວນຈ້ອຍໆ ພີ່ນ້ອງ ມ່ວນລົງຫ້ວຍລົງຮູພຸ້ນແຫຼະເນາະ. ເອົາເນາະ ມາພ້ອມກັນ ພີ່ນ້ອງເອີຍເນາະ ຫຼາຍ ມາໄວເບິດຊ່ວງເຊົ້າກ່ອນເນາະ ໄປແປນເອີເຕີດ ພີ່ນ້ອງເອີຍ. ສາທຸເດີ ພຽງສາລະວັດພຽງເອີຍ ເຈົ້າພໍ່ມາໂມທະນາໃຫ້ໄປ ວັນນີ້ຂ້ອຍຊິແຖມ ອ່ະເນາະ ແປນເອີເຕີດ ບາດນີ້ພີ່ນ້ອງເອີຍເນາະ ມາໄວໄປໄວ ຊ່ວງເຊົ້າ ພີ່ນ້ອງ ຊ່ວງເຊົ້າເພິ່ນເປັນພວກຝ່າຍຊາຍ ເພິ່ນມາຮັບປະທານອາຫານເນາະ ແລ້ວກະ ເຈົ້າລ້ຽງໝູໝານັ້ນ ງົວຄວາຍຢ່າຕາຍ ຫາເປັດໄກ່ກາໝູນັ້ນ ກໍຂາຍໄດ້ເທື່ອລະພັນ ຊັບສິ່ງຂອງເຄື່ອງໃຊ້ໄຫຼເຂົ້າສູ່ຍາມ. ລອບໜັກ ເຈົ້າເຮັດນາທາມເດີນນາຫ້ວຍ ໃຫ້ວ່າລວຍກະລົ້ນຄື ໃຫ້ເຂົາລືຊາເຈົ້າວ່າມີເຂົ້າລື່ນຄົນ ໃຫ້ໄດ້ຄົນໄປຄ້າຂາຍເອົາເງິນມື້ລະຕາ ໃຫ້ເຂົາຊາວ່າເຈົ້າຂາຍເຂົ້າເທື່ອລະແສນ ສຸດແນນເມືອງພາກ ເວລາເຈົ້າລົດຊົ່ວ ທັງລູກເຕົ້າ ແລະ ຄອບຄົວ ໃຫ້ໄດ້ເຫາະຂຶ້ນຟ້າເມືອໜ້າສູ່ສະຫວັນພຸ້ນແຫຼະ ສາທຸ. ເອົາເນາະ ເບິ່ງຊົມ ສາມສອກ ໃຫ້ຍາມອອກແຕ່ມື້ນີ້ ສົມໃຈເຈົ້າປາດຖະໜານັ້ນແຫຼະ ສາທຸ. ກິນເຂົ້າແລ້ວມະ ກິນເຂົ້າແລ້ວ. ໄມ່ກິນ ໃສ ສິລະວັດເພິ່ນເຮັດເອງເພິ່ນບໍ່ ຫຼືວ່າເຮົາຫາມຊ່ອຍເພິ່ນ? ເພິ່ນນັ່ງກ່ອນ ເພິ່ນນັ່ງຖ້າເດີ. ໃສ ມັນມີຫຍັງຊ່ອຍເພິ່ນເອົານີ້ບໍ່? ພວກເຂົາທ່າເດ້ ພີ່ເດ້ຈັ່ງຖືກເດ້ ພວກບຸນຕ້ອງຢູ່ທາງໃຕ້. ແມ່ໄປຫາກິນເຂົ້າລູກ ກິນເຂົ້າໄປ. ເພິ່ນຊິເອົາກອງບຸນລົງມາລູກ. ເພິ່ນວ່າສາດໃໝ່ບໍ່ ເພິ່ນວ່າສາດໃໝ່ບໍ່ ສາດໃໝ່ ໃຊ່ ເອີ້ນເອົາກໍໄດ້ຢູ່. ອ້າ ມີແຕ່ຜູ້ເພິ່ນນັ້ນແຫຼະ ປະຕູເຖົ້າລະ. ເອົາລົງກ່ອນເດີ ແນວມັນຊິຕົກ. ຊື້ໄມ້ພໍ່ ເບິ່ງເດີແກ້ວລະພໍ່ ແກ້ວມັນຊິໄຫຼລົງ. ຕູ້ເດີ. ຈົມລົງຫັ້ນເດີ. ຫຼາຍຄົນຢູ່ບໍ່ທາງດຸ່ມ? ປະຕູນະ ລາວນັ່ງຢູ່ລຸ່ມນະ. ມີຕູ້ນັ່ງເລ່ນບໍ່ແນ່ ຄືຂ້ອຍບອກຢູ່ກິນນີ້ລະກັນ. ເດີ ເອົາເດີ ເດີ ເບື້ອງຫຼັງຕູ້ເພິ່ນເດີ ຕູ້ເພິ່ນມາມຸງນຳຫຼັງ. ລົງໄປເບິ່ງທາງລຸ່ມບາດນີ້ພີ່ນ້ອງ ບັນຍາກາດເນາະ. ໄປຈັດແຈງເບິ່ງຕູ້ເພິ່ນກິນເຂົ້າແລ້ວ ໄດ້ແລ້ວເນາະຕູ້. ໂດຍ ນີ້ຈະເປັນໜ້າທີ່ຂອງທາງສິລະວັດເພິ່ນເອງບາດນີ້ ເພິ່ນຈັດເອງ ເພິ່ນວາງເອງ. ບໍ່ ບໍ່ ຂົ້ວໄດ້ຢູ່. ທາງນີ້ເພິ່ນກຳລັງເຮັດກອງບຸນ ກຳລັງຍໍກອງບຸນລົງມາຕັ້ງຢູ່ລຸ່ມບາດ. ອາກາດໜາວມື້ນີ້ພີ່ນ້ອງເອີຍເນາະ ອາກາດໜາວ. ມີແຕ່ຊ່ວງຊະລໍລໍຖ້າບາດນີ້ພີ່ນ້ອງເນາະ ທາງອີກພວກກັນຝ່າຍຜູ້ຍິງບາດນີ້ພີ່ນ້ອງເອີຍເນາະ. ທາງທ່ານຜູ້ຍິງເພິ່ນເນາະ ຜູ້ຊາຍຮຽບຮ້ອຍໄປເບິດແລ້ວ. ເອົາເງິນຫ້ອງນີ້ເດ້. ເປັນໄດຊະ ບໍ່ມີກໍໃຫ້ມີ ມັນກໍໃຫ້ມີນຳນີ້ ກໍເອົານຳນີ້ແລ້ວນີ້ໄດ້ຊະ. ເອົາຍົກອອກກ່ອນນະ. ແລ້ວຈະຍໍແຮງໄດ໋ ມັນຕໍ່ເນື່ອງ. ດີ ລົງນີ້ ໂອເຄ ໄດ້ ໂອ້ຍ ດີແລ້ວ ນີ້ກໍເງິນຫ້ອງເອົາ. ເນາະ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວຈັນກະເນາະ ຮັບແຂກຮັບຄົນເນາະ ຢູ່ໝ່ອງເພິ່ນໂມເພິ່ນທານ ພີ່ນ້ອງເອີຍເນາະ ກໍເລີຍຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມ ໃນການເຮັດບຸນບ້ານເຮົາວ່າຊັ້ນຊະເນາະ ປະເພນີຍັງເຊື່ອຖືກັນແບບນີ້ເດີພີ່ນ້ອງເດີເນາະ. ຖ້າມັນບ້ານອື່ນເມືອງໄກເພິ່ນບໍ່ເຄີຍເຫັນກະຄອມເມັນມາບອກແດ່ພີ່ນ້ອງເອີຍເນາະ. ອັນນີ້ທາງບ່າວຈັນຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງ ຊິແບບນີ້ຄູ່ເຮືອນເນາະ ວ່າເຮືອນຫຼັງໃດເຮັດບຸນເຮັດສິນເນາະ ແຈກນຳລູກນຳເຕົ້າ ນຳນ້ອງນຳນຸ່ງ ນຳພໍ່ນຳແມ່ເນາະ ກະຊິແບບໜຶ່ງແບບດຽວກັນໝົດເດີພີ່ນ້ອງບ້ານເຮົາເນາະ. ຖາມວ່າຫຍຸ້ງຍາກຫຼາຍບໍ່ ກະຖືວ່າກະບໍ່ຍາກ ຖ້າເຮົາສາມັກຄີກັນພີ່ນ້ອງເອີຍເນາະ ມັນຫຼາຍຄົນສາມັກຄີກັນເບິດສູ່ຜູ້ສູ່ຄົນເນາະ. ຈັ່ງຊັ້ນແມ່ນບໍ່ແລ້ວເດ້ ຄັນມັນບໍ່ສາມັກຄີກັນເດ້ພີ່ນ້ອງເອີຍເນາະ ຕ້ອງແກ້ວເຂີຍຍາດຕິພີ່ນ້ອງມາຊ່ອຍກັນໝົດເນາະ ໂຕະຕັ່ງອີ່ຫຍັງກະອາໄສຍາດໆເນາະ ຊ່ອຍກັນເນາະ. ບໍ່ຄ່ອຍໄດ້ອັນຈ້າງໄດ້ວານປານໃດວ່າຊັ້ນຊະ. ເນາະ ຂອບພະຄຸນກ່ອນ ຄລິບນີ້ພີ່ນ້ອງເອີຍ ເຈີກັນອີກຄລິບໜ້າເນາະ ຊິເປັນຂັ້ນຕອນຕໍ່ໄປ ຊິເປັນເວລາຂັ້ນຕອນຜູ້ຍິງບາດນີ້ເນາະ ຜູ້ຍິງເພິ່ນຊິຫຼັ່ງໄຫຼກັນມາໂມ ຊ່ວງຜູ້ຍິງໂມອີກ ໂອ້ຍ ບໍ່ເວົ້າເດີພີ່ນ້ອງເອີຍເນາະ. ຊ່ວງຜູ້ຍິງມາໂມນີ້ ເຮົາຊິໄດ້ແຈກໂຮງທານບາດນີ້ພີ່ນ້ອງເອີຍເນາະ ຊິໄດ້ເປັນນ້ຳຫວານ ເຂົ້າຈີ່ເນາະ ນ້ຳດີດົງດີໂດນີ້ແຫຼະພີ່ນ້ອງເອີຍເນາະ. ຂອບພະຄຸນທາງແມ່ວາສະໜາກັບອ້າຍແດງຫຼາຍໆເດີເນາະ ຢູ່ດີມີແຮງເດີແມ່ເດີເນາະ ໃຫ້ໄດ້ບຸນໄດ້ກຸສົນນຳກັນເນາະ ໃຫ້ເຈົ້າເປັນທີ່ພັກທີ່ພິງໃຫ້ອັນລູກໃຫ້ເຕົ້າ ໃຫ້ຜູ້ທີ່ຍາກໄດ້ອີກຕໍ່ໄປເນາະ. ສຳລັບມື້ນີ້ທາງບ່າວຈັນຂໍຕົວກ່ອນ ສະບາຍດີ ສະຫວັດດີ ເບິດສູ່ຜູ້ສູ່ຄົນເດີ.